ເປັນແນວໃດ ດີໃຈຢູ່ບໍ່? ດີໃຈຢູ່ ອ້າຍ ເນາະ ມີມາຊ່ວຍເນາະ. ໂດຍ ຖ້າບໍ່ມີ ບໍ່ມີ FC ຊ່ວຍ ບໍ່ ຖ້າບໍ່ເຈີບໍ່ຫຼ້ານີ້ ຊິພາກັນເຮັດຈັ່ງໃດ ສົມມຸດວ່າເປັນໄຂ້ຄືແບບຊີ້ນະ ເວົ້າໃຫ້ຟັງດູ. ບໍ່ມີແນວເຮັດ ມີແຕ່ເບິ່ງນັ້ນແຫຼະ ນັ່ງເບິ່ງນັ້ນແຫຼະ ຄືມື້ ນັ່ງເບິ່ງກັນຫັ້ນແຫຼະເນາະ. ນັ່ງເບິ່ງກັນນີ້ບໍ່? ໂດຍ. ໂອ້ ມັນບໍ່ມີທາງຊິໄປຢືມເນາະ. ໂອ້ ມີໂທດວ່າໃຫ້ເຂົາໃຫ້ປຶບ ເຂົາກໍຊິບໍ່ມີເງິນມາຄືນເຂົານະ ມາໃຫ້ເຂົາອີກ. ໂອ້ ກໍນັ້ນແຫຼະ ແລ້ວກໍບໍ່ກ້າໄປ. ໂດຍ ກໍເລີຍປ່ອຍໃຫ້ຕົວເອງເປັນຕັ້ງທິດສອງທິດເນາະ. ໂດຍ. ປາກຈົນເປື່ອຍພີ່ນ້ອງເອີຍເນາະ ແລ້ວກໍໄອ ໄອຕະຫຼອດເລີຍ. ໂດຍ ກາງຄືນກໍໄອ ໄອກາງຄືນ ກາງຄືນນີ້ໄອແບບຕະຫຼອດເວລາເລີຍ. ໂອ້ ອາກາດມັນເຢັນ ອາກາດມັນເຢັນ. ໂອ້ຍ ພີ່ນ້ອງເອີຍ ນີ້ພີ່ນ້ອງ ຕະກີ້ນີ້ລົມພັດໄປແລ້ວເທື່ອໜຶ່ງ ແລ້ວຍ້າຍມາຢູ່ນີ້ພີ່ນ້ອງເອີຍ ເພິ່ນກໍໄດ້ຍ້າຍໄປຍ້າຍມາຢູ່ນີ້ແຫຼະ. ຍັງ ລະວັງງູງຽວຂຽວກະປອມເດີ ຝົນຕົກກໍຊິເຮັດງູກະບ້າ ງູຫຍັງມັນຂຶ້ນມານອນນຳບໍ່ໄດ້ໃດ ເບິ່ງເດີເນາະ ຂີ້ເຂັບແມງງອດເນາະ ຕອດລູກຕອດເຕົ້າກໍອັນຕະລາຍອີກເນາະ. ໂດຍ. ຈັກຊິເຮັດຈັ່ງໃດພີ່ນ້ອງເອີຍ. ໂອ້ ນີ້ພີ່ນ້ອງເອີຍເນາະ ບໍ່ໄດ້ຝົນກໍບໍ່ໄດ້ກິນແລ້ວ ແມ່ນ ບໍ່ໄດ້ສັກ ກໍຊິໄດ້ ກໍຈັກຊິເປັນແບບໃດເນາະ ຕອນແລງເນາະ ພາກັນກັບກ່ອນພີ່ນ້ອງ ຫຼັງຈາກສັກຢາແລ້ວເນາະ ຄລິບນີ້ກໍ ເພິ່ນວ່າອຸ່ນໃຈ ເພິ່ນວ່າດີໃຈພີ່ນ້ອງເອີຍ. ຫຼາຍຊຸດຢູ່ເນາະ ຫຼາຍຊຸດຢູ່ ຫຼາຍຊຸດຢູ່ ຫານກິນຢາເດີບັດນີ້ເດີ. ບໍ່ ອັນນີ້ເຂົາວ່າສັກແລ້ວ ມື້ອື່ນເຊົ້າຈະຄ່ອຍກິນ. ໂດຍ ເປັນແນວໃດ ດີໃຈຢູ່ບໍ່? ດີໃຈຢູ່ ອ້າຍ ເນາະ ມີມາຊ່ວຍເນາະ. ໂດຍ ຖ້າບໍ່ມີ ບໍ່ມີ FC ຊ່ວຍ ບໍ່ ຖ້າບໍ່ເຈີບໍ່ຫຼ້ານີ້ ຊິພາກັນເຮັດຈັ່ງໃດ ສົມມຸດວ່າເປັນໄຂ້ຄືແບບຊີ້ນະ ເວົ້າໃຫ້ຟັງດູ. ບໍ່ມີແນວເຮັດ ມີແຕ່ເບິ່ງນັ້ນແຫຼະ ນັ່ງເບິ່ງນັ້ນແຫຼະ ຄືມື້ ນັ່ງເບິ່ງກັນຫັ້ນແຫຼະເນາະ. ນັ່ງເບິ່ງກັນນີ້ບໍ່? ໂດຍ. ໂອ້ ມັນບໍ່ມີທາງຊິໄປຢືມເນາະ. ໂອ້ ມີໂທດວ່າໃຫ້ເຂົາໃຫ້ປຶບ ເຂົາກໍຊິບໍ່ມີເງິນມາຄືນເຂົານະ ມາໃຫ້ເຂົາອີກ. ໂອ້ ກໍນັ້ນແຫຼະ ແລ້ວກໍບໍ່ກ້າໄປ. ໂດຍ ກໍເລີຍປ່ອຍໃຫ້ຕົວເອງເປັນຕັ້ງທິດສອງທິດເນາະ. ໂດຍ. ປາກຈົນເປື່ອຍພີ່ນ້ອງເອີຍເນາະ ແລ້ວກໍໄອ ໄອຕະຫຼອດເລີຍ. ໂດຍ ກາງຄືນກໍໄອ ໄອກາງຄືນ ກາງຄືນນີ້ໄອແບບຕະຫຼອດເວລາເລີຍ. ໂອ້ ອາກາດມັນເຢັນ ອາກາດມັນເຢັນ ໄອຈົນເຈັບເບິດໜ້າເອິກ ຄືສັງນີ້ ປະມານນີ້ບໍ່? ໂດຍ. ແຕ່ຍາມກາງເວັນກໍບໍ່ຄ່ອຍໄດ້ໄອນະນະ. ກາງຄືນນີ້ນະ ໂອ້ ກາງຄືນນີ້ຄືອັນແບບວ່າຊ່ວງ 10 ໂມງຫາອັນກ່ອນຊິແຈ້ງເນາະ ອາກາດມັນເຢັນແມ່ນບໍ່? ໂດຍ. ເພາະວ່າເຮົານອນຜ້າບັດນີ້ ໂອ້ ອັນນ່າ ແບບຊີ້ໄດ້ບໍ່? ມື້ອື່ນມາແຫຼະ ອັນ ເພິ່ນມີຢູ່ບໍ່ໄມ້ແຖວນີ້ ໄປຂໍເພິ່ນໄດ້ບໍ່? ອັນເສົາແບບເປັນເສົາເປັນຫຍັງນີ້ ພາກັນໄປຕັດໄດ້ບໍ່? ໄດ້ບໍ່? ພໍໄດ້ເຮັດອັນຊົ່ວຄາວກະຕ໊ອບນ້ອຍໄປກ່ອນ. ບໍ່ຫຼ້າກໍໜ້າຊິມີງົບຢູ່ປະມານ 100 ນີ້ແຫຼະ. ເອົ້າ ຊິພາກັນເຮັດບໍ່? ດຽວຖາມເຂົາກ່ອນ. ຮະ? ຖາມວ່າໃຜມີໄມ້ຊິໃຫ້ເດີ. ໂດຍ. ໄດ້ບໍ່? ໂດຍ. ເອົາ ພີ່ນ້ອງເອີຍ ເອົາ ຂ້ອຍຍ່າງເຂົ້າໄປເດີ. ປ້າ ຜ່ານປ່າຜ່ານດົງອີກແລ້ວເນາະ. ປ້າໂທ້ ໂອ້ ປ້າ ມັນບໍ່ທັນທົ່ວໄປດອກທຸກຄົນເນາະ. ນີ້ພີ່ນ້ອງເອີຍ ເພິ່ນປະຢັດໄວ້ຢ້ານມັນຂາດເນາະ. ຫຼັງຈາກທີ່ວ່າມີເຂົ້າກິນເຂົ້າຫຍັງແລ້ວ ໄຄແດ່ບໍ່ ຫຼືແນວໃດ? ໄຄແດ່. ຮະ? ໄຄແດ່. ໂອ້ ເຂົ້າບໍ່ໄດ້ປຽກບໍ່ ຝົນຕົກມື້ນັ້ນ ຫຼືແນວໃດ? ບໍ່. ໂອ້ ເອົາເຂົ້າທັນເນາະ. ເຂົ້າທັນ. ເອົາເຂົ້າໄປຜາກໃນລົດເພິ່ນທັນເນາະບໍ່ ຫຼືແນວໃດ? ໂດຍ. ໂອ້ ຂອງເຫັນພໍດີ ໃຫ້ວ່າເອົາໄວ້ໃນຫັ້ນກໍບໍ່ ໂອ້ ບໍ່ເຫຼືອແລ້ວ. ໂດຍ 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 ໂດຍ. ໂອ້ ເນາະ ພີ່ນ້ອງເອີຍ ປ້າດໂທ້ ນີ້ພີ່ນ້ອງເອີຍ ຝົນຕົກພີ່ນ້ອງເອີຍ. ໂອ້ ພີ່ນ້ອງເອີຍ ເພິ່ນກະຂັງນ້ຳໄວ້ເນາະ ພີ່ນ້ອງເອີຍ ຝົນຕົກ. ອັນນີ້ກໍເດືອນ 4 ເດືອນ 5 ເດືອນ 5 ຄ່ອຍເນາະ. ໂດຍ. ຊິເຂົ້າເດືອນ 6 ພີ່ນ້ອງເອີຍ. ເດືອນ 6 ກໍຕົກກ້າກັນແລ້ວແຖວນີ້ເນາະ. ໂດຍ. ໂອ້ ບັນຍາກາດຍາມຄ່ຳໆ ພີ່ນ້ອງເອີຍ ນີ້ ໄປຈົນຄ່ຳຊຸມເຮົາກະເນາະ. ໂດຍ. ນີ້ພີ່ນ້ອງເອີຍ ປາດໂທ້ ຄືຊິພາລົງນ້ຳແລ້ວບັດນີ້. ຮະ ເປັນໃດ? ວ່າພາລົງນ້ຳແລ້ວບັດນີ້. ພາລຸຍຂ້າມນ້ຳແລ້ວບໍ່? ໂດຍ. ເອົາ ນີ້ພີ່ນ້ອງເອີຍ ພີ່ນ້ອງເອີຍ ຂ້າມປ່າທົ່ງໄຮ່ທົ່ງນາ. ອັນນີ້ໜ້າຈະເປັນນາໄຮ່ບຶງເພິ່ນພີ່ນ້ອງ ຝົນຕົກນ້ຳເລີຍຂັງແດ່. ດິນອ່ອນດີເດ້ນີ້ເນາະ ເປັນເຂົ້າຂະໜາດໃດຍາມເປັນເນາະ. ໂດຍ. ເຂົາດຳເອົາເດ້ແຖວນີ້ກະວ່າພີ່ນ້ອງເອີຍ. ສະໄໝແຕ່ກີ້ຫາ ເວົ້າໃຫ້ຟັງໄດ້ບໍ່? ສະໄໝຕອນເຈົ້າຍັງນ້ອຍໆນີ້ ຊຸມເຈົ້າຢູ່ໃນບ້ານເຮັດໄຮ່ເຮັດນາໃຜກິນເບາະ? ເຮັດນຳຊາວບ້ານນີ້ແຫຼະ. ສະໄໝແຕ່ກີ້ຫັ້ນກໍໄດ້. ໂດຍ. ບໍ່ມີໄຮ່ມີນາ ແຕ່ພໍ່ແຕ່ແມ່ເຮົາພຸ້ນເນາະ. ໂດຍ ທຸກແຕ່ພໍ່ແມ່ແຫຼະ ແຕ່ປູ່ແຕ່ຍ່າຊັ້ນວ່າ. ໂອ້ ມັນບໍ່ມີ ໄປເຮັດນຳເຂົາ. ໂອ້ ເນາະ ໂດຍ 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 ໂດຍ. ຂໍແຮງນຳ ໄປຢູ່ນຳເຂົາ. ປາດໂທ້ ຍັງອີກໄກເຕີບເດ້ ເພື່ອຊິຮອດເນາະ. ໄກແລ້ວ ໄປຊິຮອດແລ້ວບ້ານກູ. ໂດຍ ມື້ແລງນີ້ຝົນຊິຕົກບໍ່ເຈົ້າວ່າ? ຈັກເດີ. ຫຶ? ເບິ່ງ ມັນຊິຕົກກໍວ່າ ໃຫ້ຕົກອີກມື້ແລງ ຈັກຊິໄປໃສແລ້ວບັດນີ້. ໄປຫານອນແຕ່ຕະລ່າງເຂົາຫັ້ນແຫຼະ ຖ້າເດີ. ໂດຍ. ອາໄສຢູ່ໃນຕະລ່າງເຮືອນເພິ່ນຫັ້ນເດີ. ໂດຍ. ເອົາ ພີ່ນ້ອງເອີຍ ເນາະ ກໍໃຫ້ເພິ່ນອາໄສຢູ່ໃນຕະລ່າງເຮືອນຫັ້ນແຫຼະ ຖ້າ ພີ່ນ້ອງເອີຍ ເນາະ. ນີ້ພີ່ນ້ອງເອີຍ ຈັກກະຈັນກໍບໍ່ເຫັນຮ້ອງເນາະ ງຽບເລີຍວ່າ. ບໍ່ເຫັນໄດ້ກິນວ່າປີນີ້. ບໍ່. ມັນໝົດແລ້ວວະ ບໍ່ມີຫຼາຍຄັບ. ຄົນແຖວບ້ານນີ້ກໍບໍ່ເຫັນມີກິນ. ໂອ້ ມັນຕ້ອງຢູ່ໂຄກພຸ້ນໄປ. ໂອ້ ອຶ່ງກໍບໍ່ເຫັນໃຜໃດ. ບໍ່. ໂດຍ. ມື້ນັ້ນຫັ້ນ ໄປເອົາໂຄມໃຜໄປຍ່າງຂຽດມື້ນັ້ນ? ກໍຢືມຂອງເຂົາຢູ່ໃນຫັ້ນແຫຼະ. ໂອ້ ຢືມຂອງເຂົາ. ມື້ຝົນຕົກເຮົາໄດ້ໄປຍ່າງບໍ່? ໄປນຳເຂົາຢູ່. ໄປນຳເຂົານີ້? ໂດຍ. ຍ່າງຖືຂອງໃຫ້ເຂົາບໍ່ ຫຼືແນວໃດ? ໂດຍ. ໂອ້ ໄປຈັບຢູ່ໂຄກກໍບໍ່ມີ ຍາມຂຽດ ອຶ່ງ. ຄືອຶ່ງເນາະ. ໂດຍ ມັນບໍ່ມີ. ບໍ່ມີ ພີ່ນ້ອງເອີຍ. ປາດໂທ້ ດິນກໍອ່ອນແດ່ ພີ່ນ້ອງເອີຍ ນີ້ ຝົນຕົກ. ບັນຍາກາດຍາມຄ່ຳໆ ພີ່ນ້ອງເອີຍ ເນາະ ນີ້. ບ້ານເພິ່ນນີ້ຊິເຮັດເປັນຊົງເປັນບ່ອນເນາະ ຊົງໃຜຊົງມັນ ຊົງໃຕ້ຊົງເໜືອ ໄກກັນພີ່ນ້ອງເອີຍ ເປັນເທົ່າໃດກິໂລ. ຈະແມ່ນຄັກ ຢູ່ພຸ້ນໃດ. ມັນຕັ້ງແຕ່ແຕ່ກີ້ນີ້ ມັນປ່ຽນໄປບໍ່ ຫຼືວ່າຍັງແບບເກົ່າເລີຍ ເຮືອນຊານເຂົານີ້? ແບບເກົ່າເລີຍລະ. ຕັ້ງ 20 ປາຍປີຍັງບໍ່ພັດທະນາຫຍັງເລີຍເນາະ. ໂດຍ. ບ້ານເມືອງເຮົາຍັງແບບເກົ່າຢູ່ເນາະ. ໂດຍ. ສະແດງວ່າບ້ານເຮົານີ້ ບໍ່ມີໄດ້ໄຟຟ້າ. ຮະ? ແຕ່ກີ້ບໍ່ມີ. ອໍ ເພິ່ງມາ ເພິ່ງໄດ້ລະວ່ານີ້. ແຕ່ກີ້ບໍ່ມີ ໃສ່ກະບອກກະບອງຫັ້ນແຫຼະ. ຕອນສະໄໝເຈົ້າຢູ່ຫັ້ນໃດ? ໂດຍ. ໂອ້ ໄຕ້ກະບອກກະບອງ ເຂົານີ້ຮອດວ່າ 4-5 ປີ ເຂົ້າໄຜ່ນີ້ໃດ ໂດຍ ແຕ່ກີ້ບໍ່ມີຫຍັງດອກ. ພີ່ນ້ອງເອີຍ ເນາະ ນີ້ ກໍໄດ້ມາສົ່ງເພິ່ນຮອດເຮືອນຮອດຊານ ພີ່ນ້ອງເອີຍ ນີ້. ປ້າ ພີ່ນ້ອງເອີຍ ເມື່ອຍຂະໜາດເພື່ອຊິຮອດເນາະ. ໄດ້ໜຶ້ງເຂົ້າ ໄດ້ໝາກເຂົ້າຢູ່ບໍ່ນີ້ ໄດ້ເຮັດໄດ້ບາດນີ້ ຄ່ຳແລ້ວ. ຮະ? ກິນເຂົ້າເຢັນ ກິນເຂົ້າເຢັນ. ກິນເຂົ້າກັບຫຍັງລະບາດນີ້? ມີຂຽດຢູ່ໜ້ອຍໜຶ່ງ. ມີຂຽດຢູ່ໜ້ອຍໜຶ່ງ. ເຮົາເດ້ ຜ້າຫົ່ມຫຍັງທີ່ເຮົາເອົາເຂົ້າມາ ເອົາໄປພຸ້ນແຫຼະ ບ່ອນຢູ່ເຮົາພຸ້ນແຫຼະບາດນີ້ເນາະ. ພີ່ນ້ອງເອີຍ ນີ້ ໃນໃຊ້ເກີບຫາເດີ ເກັບມາຄືນເດີ ເກີບຫາ ຊິເອົາໄປປ່ຽນເຂົາເດີ. ເດີ ເອົາ ນີ້ ຮຸບເອົາເສື້ອຜ້າຕົວນີ້ໄປພຸ້ນແຫຼະ. ເອົາໄປ ໜີຝົນມາຫວ່າງຫັ້ນ ພີ່ນ້ອງເອີຍ. ເກີບເດ້ ເກີບເຈົ້າຫາ. ບໍ່ ເອົາໃສ່ຖົງນັ້ນຫັ້ນຄູ່ໜຶ່ງ ເອົາໃສ່ຖົງນຳແດ່. ໃຫ້ແດ່ບໍ່? ກິນຢາແລ້ວ. ຫັ້ນເດ້ ເດ້ ເດ້ ເອົາຜ້າເຈົ້ານະກໍໄດ້ ແມ່ນແຫຼະ. ເຈົ້າໄດ້ຍັງເນາະ? ຍັງ ກິນ ໜຶ້ງແລ້ວເຂົ້າ ກິນເຂົ້າເຢັນ ກິນເຂົ້າເຢັນມື້ນີ້ ຕິບເຂົ້າເນາະນະ. ເອົາຖືໄປ ໝອນກໍເດ້ ຖືໄວ້ ມາ ເກີບຊິຖືໃຫ້. ໄປລູກໄປ. ຜ້າແພຕົວນັ້ນເດ້ຊະ ຫວຍຂອງເຮົາບໍ່? ອ່ະ ໄປເບິ່ງ. ໂອ້ຍ ໜີຝົນພີ່ນ້ອງເອີຍເນາະ ກະອາໄສຕາລ່າງເຮືອນຊຸມເພິ່ນນີ້ແຫຼະພີ່ນ້ອງເອີຍ. ມີແຕ່ອີດູເດັກນ້ອຍພີ່ນ້ອງເອີຍ ຈັກຊິເຮັດຈັ່ງໃດເນາະ. ຍາມຝົນຕົກກໍແລ່ນເຫາະແລ່ນຫອບ. ໂອ້ຍ ພີ່ນ້ອງເອີຍ ນີ້ພີ່ນ້ອງ ຕະກີ້ນີ້ລົມພັດໄປແລ້ວເທື່ອໜຶ່ງ ແລ້ວຍ້າຍມາຢູ່ນີ້ພີ່ນ້ອງເອີຍ. ເພິ່ນກໍໄດ້ຍ້າຍໄປຍ້າຍມາຢູ່ນີ້ແຫຼະ. ຍັງ ແຫ້ງຢູ່ໜ້ອຍໜຶ່ງເນາະ. ເຈົ້າຢ່າເອົາເກີບຂຶ້ນໄປຢຽບເດີອ້າຍເດີ ເພາະວ່າ ອັນນັ້ນເດ້ ສາກເກີບເຈົ້າເອົາມາດູ ເກີບກູນະ ໃສ່ຖົງມາໄວ້ດູ ຊິໄປປ່ຽນໃຫ້ນີ້. ເອົາ ເອົາເຂົ້າໄປເອື້ອຍ. ເອົາເກີບນີ້ປະ ໃສ່ຖົງມາ ຊິໄປປ່ຽນໃຫ້. ມາເຈົ້າບໍ່ນີ້ ມາໃຜ? ລູກນີ້ຈັກປີໂຕນີ້ຫະ ອໍນິວນີ້? ອັນນີ້ 4 ປີ. ໃສ່ຖົງ ໃສ່ຖົງ ໃສ່ຖົງມາ. ດຽວໄປຫາຖົງກ່ອນ. ພີ່ນ້ອງເອີຍ ຊິໄປປ່ຽນໃໝ່ບໍ່ ບໍ່ຫຼານ? ແມ່ນ ຊິໄປປ່ຽນໃໝ່ ແບບເກີບໃຫຍ່ກວ່າຄົນ. ເກີບໃຫຍ່ກວ່າຄົນ. ໂອ້ຍ ບໍ່ມີຟືນບໍ່ມີໄຟເນາະເອື້ອຍເນາະ. ໂດຍ. ບໍ່ມີຫຍັງເລີຍພີ່ນ້ອງເອີຍ. ບ່າວສັນຍາມາພຸດໜ້າ ຫຼືວ່າມື້ອື່ນມື້ຮື ເຮົາຊິຊື້ໄຟໂຄມມາໃຫ້ເດີເອື້ອຍເດີ. ໂດຍ. ເຮົາຊື້ໄຟໂຄມມາໃຫ້ເພິ່ນທຸກຄົນເນາະ ເພາະວ່າຢ້ານແມງງອດຂີ້ເຂັບມັນມັກຂຶ້ນໃດທຸກຄົນ. ຍັງດີເນາະ ເພິ່ນໃຫ້ແປ້ນອັນນີ້ເນາະ ສະນັ້ນໄປປູໃນພື້ນນີ້ຕາຍຫ່າກັນເລີຍພຸ້ນນີ້. ອັນນີ້ເຂົາເຈົ້າບໍ່ໃຫ້ອັນນີ້ຫະ? ນີ້ລະ ບ້ານຫຼັງນີ້ລະ. ແມ່ນເອື້ອຍ ເຂົາກໍເລີຍໃຫ້ມາ. ຢາກກິນຫຍັງລຸງ? ຢາກກິນຫຍັງນະ? ໝາກສົມ. ເບິ່ງດູເຂົ້າຫາເປັນໃດ ບໍ່ໄດ້ໜຶ້ງເນາະ ຍັງຫຼາຍຢູ່ບໍ່? ຍັງຫຼາຍຢູ່ ກິນ. ເຂົ້າທີ່ຊຸມເຮົາໃຫ້ຫາບໍ່? ໂດຍ. ເປັນໃດ ໜຶ້ງກິນແຊບຢູ່ບໍ່ໂຕນີ້? ແຊບ. ໜຽວຢູ່ ເນາະ. ຖ້າເບິດແລ້ວກໍຫຸງເຂົ້າເຈົ້າກິນເດີ ຖ້າມັນເບິດກໍເດີ. ໂດຍ. ລະຫວ່າງທີ່ອັນນີ້ເຮົາຂໍແນະນຳໄດ້ບໍ່? ເຈົ້າພໍຊິຂໍໄມ້ເປັນເສົາເປັນຫຍັງໄດ້ບໍ່? ເສົາແບບວ່າເສົາກົມເສົາຫຍັງນີ້ ໄປຂໍເຂົາແບບວ່າ ໂອ້ ປະມານປຸກແບບກະຕັອບເອົາເວີຍນີ້ບໍ່? ປຸກວ່າຊິໄປກ່ອນ ເພາະເຮົາບໍ່ມີງົບພີ່ນ້ອງເອີຍ. ຖ້າເກີດວ່າໃຜມີງົບ ຢາກຊ່ວຍເຫຼືອເພິ່ນເປັນເສົາດີໆ ກໍແຮ່ງດີເນາະ ບໍ່ສັນຍາເນາະ. ໂດຍ ໂດຍ. ບໍ່ລະກະນີ້ແຫຼະ ສົງສານເດັກນ້ອຍຫັ້ນນະ ຈັກຊິເຮັດຈັ່ງໃດພີ່ນ້ອງເອີຍ. ຢາກເຮັດເຮືອນໃຫ້ເພິ່ນແບບພໍໄດ້ຢູ່ ກໍອາດຊິບໍ່ ເງິນ 100 ກໍອາດຊິ ສັງກະສີກໍອາດຊິບໍ່ພໍ ຖ້າເຮົາຊື້ໄມ້ເສັ້ນເນາະ ເຂົາກໍເຮັດເປັນຄືເຮືອນອາເບີຍຫັ້ນແຫຼະພີ່ນ້ອງເອີຍເນາະ ຫຼືຈັ່ງໃດ? ຫາໄມ້ໄປທຳມະດາກ່ອນເນາະ. ແມ່ນ. ອີກຢ່າງ ຫຼືວ່າແນວໃດ? ຈະໄດ້ຊື້ສັງກະສີເນາະ ບໍ່ຫຼານເນາະ. ແມ່ນ ກໍເປັນງົບຂອງແມ່ແກ້ວພີ່ນ້ອງເອີຍ ຈັກຊິເຮັດຈັ່ງໃດ. ບຸນຂອບຄຸນເພິ່ນເນາະ. ໂດຍ. ນະ ແລ້ວກະແມ່ແກ້ວເພິ່ນກະໃຫ້ມາ 100 ໜຶ່ງ ແຕ່ວ່າເພິ່ນໃຫ້ອັນ 30 ຫຼຽນ ເພິ່ນວ່າໃຫ້ຄ່ານ້ຳມັນ ແຕ່ວ່າບາງເທື່ອກະ ຄັນວ່າກະຊິໄດ້ອັນເອົານຳແມ່ຕູ້ເພີ່ມໃສ່ອີກ ເປັນໃນສ່ວນຂອງແມ່ຕູ້ເດີ. ເອົາ ພີ່ນ້ອງເອີຍ ຈັກຊິເຮັດຈັ່ງໃດ? ບາດນີ້ເຮົາກໍບໍ່ມີຫຍັງຫຼາຍ ເພາະວ່າຄ່ຳແລ້ວ ເຮົາກໍຊິໄດ້ກັບບ້ານກັບ ແມ່ນ ຊ່ອງກ່ອນເນາະ ໄປ ບອກສັນຍາ ຈັ່ງໃດກໍນ້ອງມາສຸດໜ້າ ນ້ອງຊິຊື້ເດີ ແບັດມາໃຫ້ເດີ ເອົາ ໂດຍ ໃຫ້ຢູ່ດີມີແຮງເດີ ລະວັງເຈົ້າຂອງເດີ ລະວັງແດ່ເດີ ກັບບ້ານກັບຊ່ອງກໍໄດ້ເດີ ໂດຍ ລະວັງງູງຽວຂຽວກະປອມເດີ ຝົນຕົກກໍຊິເຮັດງູກະບ້າ ງູຫຍັງມາຂຶ້ນມານອນນຳບໍ່ໄດ້ເດ້ ເບິ່ງເດີ ໂດຍ ເນາະ ຂີ້ເຂັບແມງງອດເນາະ ຕອດລູກຕອດເຕົ້າກໍອັນຕະລາຍອີກເນາະ. ໂດຍ ຈັກຊິເຮັດຈັ່ງໃດພີ່ນ້ອງເອີຍ ໂອ້ຍເນາະ ບໍ່ລະກໍເບິດປັນຍາຄາຄວາມຄິດແຫຼະພີ່ນ້ອງ ຄວາມທຸກຄວາມຍາກເນາະ ເຮັດໃຫ້ເຮົາລຳບາກລຳບົນ ຕັ້ງໃຈຊິໄປຫາຢູ່ ອັນຫາເງິນຫາຄຳຢູ່ທາງຕ່າງປະເທດກໍ ໂອ້ຍ ພີ່ນ້ອງ ໂຊກບໍ່ເຂົ້າຂ້າງ ຈັກຊິເຮັດໃດວາສະໜາຂອງເຮົາເນາະ ເນາະ ປາດໂທ້ ຈັກຊິເຮັດຈັ່ງໃດເນາະ ກໍເບິດແນວຊິເວົ້ານຳເນາະ. ເອົາ ພີ່ນ້ອງເອີຍເນາະ ເນາະ ພີ່ນ້ອງເອີຍ ວາສະໜາຂອງຄົນເຮົາເນາະ ໂດຍ ບໍ່ຄິດບໍ່ຝັນເນາະ ໂດຍ ວ່າຊິມາເຈີແບບຊີ້ ພີ່ນ້ອງເອີຍເນາະ ບໍ່ລະກໍບໍ່ໄດ້ຄິດຄືກັນເນາະ ວ່າຊິໄດ້ມາພົບພໍ້ສູ່ເພິ່ນເນາະ ແຕ່ວ່າໃນການພົບພໍ້ກໍຊ່ອຍເທົ່າທີ່ຊ່ອຍໄດ້ ພີ່ນ້ອງເອີຍເນາະ ໃຜທີ່ຢາກຊ່ວຍເຫຼືອເພີ່ມເຕີມອີກ ພີ່ນ້ອງເອີຍເນາະ ໃນການເຮັດເຮືອນເຮັດຊານໃຫ້ເພິ່ນ ພີ່ນ້ອງ ຫຼືວ່າຊື້ທີ່ຊື້ທາງເນາະ ກະເພິ່ນວ່າໄປຫາເລາະຖາມວ່າແດ່ເດີ ທີ່ໃດເໝາະໆແຖວນີ້ເນາະ ວ່າລາຄາສ່ຳໃດສ່ຳໜຶ່ງແດ່ເດີ ໂດຍ ທາງແມ່ເພິ່ນກໍຝາກມາຖາມຢູ່ວ່າມີທີ່ບ່ອນໃດບ່ອນໜຶ່ງເນາະ ພາໄປເບິ່ງແດ່ເດີມື້ອື່ນເດີ ໃນບ່ອນໃດເພິ່ນວ່າຢາກໃຫ້ເຮົາຊື້ແດ່ ແລ້ວກໍເນາະ ເອົາ ໂອເຄເນາະ ຄລິບນີ້ກໍບໍ່ມີຫຍັງຫຼາຍເດີ ບໍ່ລະກໍຊິໄດ້ເດີນທາງກ່ອນ ພີ່ນ້ອງເອີຍ ມັນຄ່ຳມັນມືດແຫຼະ ພີ່ນ້ອງເອີຍ ຫົນທາງກໍໄກເຕີບ ເປັນ 2-3 ກິໂລ ເພື່ອຊິອອກໄປ ແລ້ວຫົນທາງມັນເປື້ອນນຳແດ່ເດີ ໂດຍ ລົດກໍອອກຍາກແດ່ ເອົາ ສະບາຍດີ ສະບາຍດີ ພໍ້ກັນໃໝ່ຄລິບໜ້າເນາະ ພີ່ນ້ອງເອີຍ ມື້ອື່ນເດີ ບາຍບາຍ.